JMOZ.com. ສະບາຍດີ, ມື້ນີ້ທາງບໍລິສັດ JMOZ.com ລາວຂອງພວກເຮົາກະຈະມາແນະນຳວິທີການສັ່ງຊື້ເວັບໂຮສຕິງຜ່ານໜ້າເວັບໄຊຂອງ Z.com ເຮົາໂດຍຕົງໄດ້ແລ້ວຕອນນີ້ເນາະ. ໂອເຄ, ທຳອິດເລີຍເຮົາມາເປີດເວັບໄຊຂອງເຮົາເນາະ, ພິມຄຳວ່າ Z.com ເນາະ, Z.com ນັ້ນລະເນາະ, ກໍເອັນເຕີເຂົ້າໄປ, ກໍຈະເຫັນໜ້າຕາເວັບໄຊຂອງບໍລິສັດເຮົາເນາະ. ເຂົ້າມາແລ້ວກໍເຫັນບໍລິການຫຼາຍບໍລິການຢູ່ຕອນນີ້ເນາະ. ຖ້າສົນໃຈບໍລິການເວັບໂຮສຕິງ ພຽງແຕ່ຄລິກເຂົ້າໄປໃນເວັບໂຮສຕິງ. ຫຼັງຈາກນັ້ນເນາະ ໃນເວັບໂຮສຕິງຂອງເຮົາກໍຈະມີແບບແຊໂຮສ ແລ້ວກໍແບບໄພຣເວດໂຮສເນາະ. ຖ້າສົມມຸດເນາະ ກໍລະນີເຮົາສົນໃຈເວັບໂຮສຕິງທີ່ເປັນລາຄາບໍ່ແພງຫຼາຍ ກໍຄືແຊໂຮສຕິງ. ມາທີ່ເມນູເວັບໂຮສຕິງເນາະ. ຫຼັງຈາກນັ້ນກໍຈະເຫັນຄຳວ່າສັ່ງຊື້ບໍລິການເນາະ ຢູ່ໜ້າທຳອິດເລີຍ. ກົດນີ້ບາດໜຶ່ງ ຫຼືວ່າເຮົາຢາກເບິ່ງແພັກເກັດກ່ອນວ່າມັນມີຫຍັງແດ່ເນາະ. ຊຶ່ງປັດຈຸບັນກໍມີຫົກແພັກເກັດດ້ວຍກັນ ກໍຄືເບື້ອງຊ້າຍມືເນາະ ທີ່ເປັນສີເຫຼືອງນີ້ກໍຈະເປັນຕົວຄອນໂທຣລພາເນວ ຈະເປັນພາເນວເນາະ. ສ່ວນເບື້ອງຂວາມືເນາະ ກໍຈະເປັນໄດເຣັກແອັດມິນເນາະ. ຖ້າເຮົາເລືອກໃຊ້ຕົວໃດກໍສັ່ງຊື້ຕົວນັ້ນກໍໄດ້ເນາະ. ເຮົາໄປສັ່ງຊື້ກັນເລີຍເນາະ, ກົດທີ່ສັ່ງຊື້ບໍລິການ, ເຮົາຊິເລືອກແພັກເກັດໃດເນາະ. ໂອເຄ ຂຶ້ນມາແລ້ວເນາະ. ຕົວຢ່າງວ່າຖ້າເຮົາມີໂດເມນແລ້ວເນາະ ຫຼືເຮົາຍັງບໍ່ທັນມີໂດເມນເລີຍ, ເຮົາຈະຊື້ໂດເມນພ້ອມເລີຍເນາະ. ຖ້າເຮົາຈົດໂດເມນໃໝ່ເນາະ, ເຮົາຍັງບໍ່ທັນມີ ກໍໃສ່ຊື່ໂດເມນໃໝ່ຂອງເຮົາໃສ່ໃນນີ້ເລີຍ. ຕົວຢ່າງເຮົາຢາກໄດ້ຊື່ວ່າ jmo-lao2.com ແລ້ວເຮົາກວດວ່າຍັງວ່າງບໍ່ເນາະ, ຊອກກ່ອນ. ໂອເຄ ຖ້າຂຶ້ນສີຂຽວແບບນີ້ ໝາຍຄວາມວ່າຊື່ນີ້ຍັງໃຊ້ງານໄດ້ຢູ່ເນາະ. ໂອເຄ ຖ້າຢາກຮູ້ວ່າຊື່ໃດທີ່ໃຊ້ບໍ່ໄດ້ຂຶ້ນຈັ່ງໃດເນາະ, ເອົາຕົວຢ່າງຄືເຮົາລຶບເລກ 2 ນີ້ອອກ ແລ້ວເຮົາກວດເນາະ. ໂອເຄ ຖ້າຂຶ້ນແບບນີ້ ໝາຍຄວາມວ່າຊື່ນີ້ມີຄົນໃຊ້ງານແລ້ວເນາະ. ຕໍ່ມາ ກໍລະນີທີ່ວ່າເຮົາມີຊື່ໂດເມນແລ້ວເນາະ ທີ່ວ່າເຮົາອາດຈະຈົດນຳບໍລິສັດ Z.com ຂອງເຮົາ ຫຼືວ່າເຮົາຈົດຢູ່ຕ່າງປະເທດ ຫຼືວ່າບໍລິສັດອື່ນເນາະ, ໃຫ້ມາກົດທີ່ມີໂດເມນຢູ່ແລ້ວເນາະ ແລ້ວກໍໃສ່ຊື່ໂດເມນຂອງເຮົາ. ຕົວຢ່າງຄືຊື່ນີ້ເປັນຊື່ທີ່ຖືກຈົດທະບຽນແລ້ວເນາະ, ເຮົາກວດສອບປະກາດເນາະ. ໂອເຄ ໄດ້ ເພາະວ່າຊື່ນີ້ຈົດທະບຽນແລ້ວ. ຫຼືກໍລະນີເລີຍທີ່ວ່າເຮົາບໍ່ຕ້ອງການໂດເມນເລີຍ, ເຮົາພຽງຕ້ອງການແຕ່ເວັບໂຮສຕິງ ກໍຈະໃຊ້ໃນຮູບແບບຊັບໂດເມນຂອງບໍລິສັດເຮົາເອງເນາະ. ກົດໃສ່ແບບນີ້. ຫຼັງຈາກນັ້ນເນາະ ກໍຄືໃຫ້ມາເລືອກແພັກເກັດໜ້າແພນ. ເຮົາມີຫົກແພັກເກັດດ້ວຍກັນນະ, ກໍຈະມີ Pro S, Pro M, Pro L ເນາະ, ແລ້ວກໍຈະມີ Lite S ເນາະ. ໃຫ້ເຮົາຈື່ວ່າ Pro ເນາະ, ຕົວ Pro ກໍຈະເປັນ cPanel, ຕົວ Lite ກໍຈະເປັນ Direct Admin, ສົນໃຈເປັນ M ໃນໄລຍະເວລາ 1 ປີ. ແລ້ວເຮົາຕ້ອງການແບບໃຫ້ມີ IP ໂດຍສະເພາະໂຮສຂອງເຮົາບໍ່ເນາະ? ຖ້າເຮົາບໍ່ຕ້ອງການ ກໍຄືຈະເປັນ IP ທີ່ແຊໃຊ້ຮ່ວມກັນຫຼາຍໆເຈົ້າເນາະ. ແຕ່ຖ້າເຮົາຕ້ອງການແບບວ່າເປັນແຊໂຮສກໍຕາມ, ແຕ່ວ່າເຮົາຢາກໄດ້ເປັນ private IP ທີ່ເປັນ IP ສະເພາະຂອງເຮົາ, ເຮົາກໍມາເລືອກຕົວນີ້ເນາະ ເພື່ອເລືອກຊື່ IP ຂອງເຮົາເນາະ. ໂອເຄ ຫຼັງຈາກທີ່ວ່າເຮົາເລືອກໄດ້ຄົບໝົດແລ້ວເນາະ ກໍຄື next ຕໍ່ໄປເລີຍ. ຫຼັງຈາກທີ່ວ່າ next ມາເນາະ ກໍຈະຂຶ້ນໜ້າຕ່າງໃຫ້ເຮົາລັອກອິນ. ຖ້າເຮົາຍັງບໍ່ທັນເປັນເມມເບີ ຫຼືເຮົາບໍ່ຕ້ອງການເປັນເມມເບີເລີຍເນາະ, ເຮົາພຽງແຕ່ຕ້ອງການສັ່ງຊື້ ກໍຄືເຮົາໃສ່ແຕ່ຊື່ ນາມສະກຸນ ແລ້ວກໍເບີໂທຂອງເຮົາເນາະ. ຕົວຢ່າງເຮົາໃສ່ຊື່ເຮົາ ເທສ ໝາຍເລກໂທລະສັບເນາະ. ອັນນີ້ກໍຄືເຮົາກົດນີ້ໝາຍຄວາມວ່າສຳເລັດໄປເລີຍ. ເຮົາບໍ່ເນາະ, ຖ້າສົມມຸດວ່າເຮົາສົນໃຈທີ່ຈະເປັນເມມເບີ ເທື່ອໜ້າເຮົາຈຶ່ງບໍ່ໄດ້ກອກຂໍ້ມູນຕົວນີ້ອີກເນາະ, ພຽງແຕ່ເຮົາລັອກອິນເຂົ້າໄປໃສ່ວ່າຕອນນີ້ເຮົາມີບໍລິການຫຍັງນຳ Z.com ແລ້ວເນາະ, ໃຫ້ເຮົາກົດທີ່ນີ້ເພື່ອເປັນສະມາຊິກເນາະ. ຊຶ່ງຖ້າກົດຕົວນີ້ ມີຟອມທີ່ວ່າຕ່າງຕົວເມື່ອກີ້ເນາະ, ຈະໃສ່ເບີໂທລະສັບ, ອີເມວ ແລ້ວກໍລະຫັດເນາະ. ອັນໂອເຄ ໃນຮູບແບບທີ່ເຮົາບໍ່ຕ້ອງການເປັນເມມເບີ ກໍຈະເປັນຟອມຕົວນີ້ເນາະ. ຕົວຢ່າງຄືເຮົາບໍ່ຕ້ອງການເປັນເມມເບີ ເຮົາກໍ ສຳເລັດໄປເລີຍ. ໂອເຄ ສັ່ງຊື້ສຳເລັດ. ຫຼັງຈາກນີ້ເນາະ ກໍຄືລໍຖ້າທີມງານຂອງ J.com ຕິດຕໍ່ກັບ. ຂໍຂອບໃຈເນາະ ການສັ່ງຊື້ງ່າຍໆ ພຽງແຕ່ເທົ່ານີ້ເຈົ້າ.